ສະບາຍດີທ່ານຜູ້ຊົມທຸກທ່ານເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງສະຫວັນ IT Dev ເນາະ, ເຊິ່ງຂ້າພະເຈົ້າຊື່ວ່າຫຼ້າເນາະ. ມື້ນີ້ພວກຂ້າພະເຈົ້າຈະມາສອນກ່ຽວກັບພາສາ Flutter ເອີຍ ພາສາ Dart ເຊິ່ງມີເຟຣມເວີກເປັນ Flutter. ເຊິ່ງມື້ນີ້ຈະມາສອນກ່ຽວກັບພວກພື້ນຖານໂດຍສະເພາະເລີຍຂອງພາສາ Dart. ໂອ້ ມັນແມ່ນຫຍັງພື້ນຖານ? ຕັ້ງແຕ່ພື້ນຖານທຳອິດທຳອິດ, ເຊິ່ງວິດີໂອນີ້ເໝາະສົມແກ່ຄົນທີ່ຍັງບໍ່ມີພື້ນຖານກ່ຽວກັບໂປຣແກຣມມິງເລີຍນະ. ເຊິ່ງຈະມາສອນກັບພວກຕົວແປ ແບບທີ່ເຮົາຕ້ອງຄວນຮູ້ກ່ອນຈະໄປຂຽນໂປຣແກຣມເປັນຮູບເປັນຮ່າງເນາະ. ເຊິ່ງວິດີໂອຕໍ່ໆມາ ຂ້າພະເຈົ້າຈະສອນກ່ຽວກັບພວກເຟຣມເວີກ, ຫຼັງຈາກຈົບພວກນີ້ແລ້ວ ຈະມາສອນກ່ຽວກັບພວກການອອກແບບ ວິຈອກ ວິເຈັດ UX UI ເນາະ. ເຊິ່ງໂຕນີ້ກໍເປັນແຟນເພຈຂອງຂ້າພະເຈົ້າເອງເນາະ, ຊື່ວ່າສະຫວັນ IT Dev ເນາະ. ແລະ ໂຕນີ້ກໍຄືເວີກຊັອບຕໍ່ໆໄປທີ່ຈະເຮັດເນາະ, ນີ້ ໂຕນີ້ເນາະ ເປັນໜ້າຕາການອອກແບບ UX UI ວິເຈັດຂອງ Flutter ມັນເຮັດຈັ່ງໃດ ເຫັນອອກໜ້າຕາງາມແບບນີ້ເນາະ. ປຶບ ໂອເຄ ນີ້ນະ ໜ້າລັອກອອກລັອກອິນ ການເຂົ້າ ລົງຊື່ເຂົ້າໃຊ້ດ້ວຍເຟສບຸກ ກູເກີເນາະ. ໃນວິດີໂອຕໍ່ໆໄປ ເຮົາກໍຈະເຮັດແບບນີ້ເນາະ, ຈະມາສອນພວກນີ້. ໂອເຄ ກ່ອນເລີ່ມຕົ້ນ ເຮົາກໍຈະມາສອນກ່ຽວກັບພວກຕົວແປກັບ variable ມັນຄືຫຍັງ. ໂອເຄ ກ່ອນອື່ນ ໃນພາສາແຕ່ລະພາສາ ບໍ່ວ່າຈະເປັນ Java C# ອີ່ຫຍັງຕ່າງໆ ມັນຕ້ອງມີຄຳວ່າ ພວກ variable ທີ່ມີຊື່ວ່າ string, integer, boolean, list, array, list, math ປະມານນີ້ເນາະ. ເຊິ່ງພາສາ Dart ກໍໃຊ້ແບບນີ້ ຈະມີ string, string ໃຊ້ເພື່ອຫຍັງ? String ໃຊ້ໄວ້ເກັບ ດຽວຂໍຂຽນໝົດ ແລ້ວອະທິບາຍບາດດຽວ. ໂອເຄ string name ປຶບ ສະຫວັນ IT Dev ນີ້ເກັບຊື່ integer age ໂອເຄ ເກັບອາຍຸ double number ປຶບ 1.5 list list ສະຫວັນ IT Dev 18 math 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 ຕົວນີ້ ຕົວນີ້ math ເນາະ ກັບ name ສະຫວັນ IT Dev ສະຫວັນ IT Dev ອາຍຸ 18 ຕົວສຸດທ້າຍຄື boolean ຂຽນຜິດ ໄວເກີນໄປ and is active. ໂອເຄ ກໍຈະມາອະທິບາຍເນາະ. ຂໍອະທິບາຍກ່ຽວກັບ string ກ່ອນ. String ໃຊ້ໄວ້ເພື່ອຫຍັງ? String ໃຊ້ໄວ້ເພື່ອເກັບຕົວໜັງສື ຕົວອັກສອນເນາະ. ຈະເກັບຕົວຫຼອກ ຕົວເລກ ແຕ່ວ່າຈະເປັນຕົວ ເປັນ text text ຕົວອັກສອນນະ. ຕົວນີ້ຈະນຳຂຶ້ນດ້ວຍໂຕ ຖ້າຈະປະກາດໃຊ້ string ຕ້ອງເປັນ ເນີ້ຍ ຕົວພັນໜູສອງອັນ ຕ້ອງໃສ່ກ່ອນເນາະ ຕາມດ້ວຍຕົວອັກສອນ. ໂອເຄ ຕໍ່ມາ int int ໃຊ້ໄວ້ເພື່ອຫຍັງ? Integer ດ້ວຍ int ເນາະ ໃຊ້ໄວ້ເພື່ອເກັບຕົວເລກທີ່ເປັນຈຳນວນຖ້ວນເລີຍ ບໍ່ມີຈຸດ ບໍ່ມີຈ້ຳ. ໂອເຄ ເຊັ່ນອາຍຸນີ້ age ໂອເຄ ສ່ວນ double ນີ້ double double ນີ້ຈະເກັບເປັນຕົວເລກຄືກັນ ແຕ່ວ່າຕ້ອງເກັບເປັນຈຸດເນາະ 1.5 ເນາະ ປະມານນີ້. ສ່ວນ list ນີ້ ເວລາເຮົາຈະເກັບ data ເຂົ້າມານີ້ ເຮົາຈະເກັບເປັນຕົວຢ່າງເນາະ ມັນຈະນັບໄດ້ນີ້ ສູນ ໜຶ່ງ ນັບເປັນ ເກັບໄປຕະຫຼອດ. ຄືເຮົາສາມາດເກັບເປັນ string ເປັນ int ນີ້ກໍໄດ້ເນາະ ຫຼືຈະເກັບເປັນ math ເຂົ້າໄປ ເຂົ້າມາຂ້າງໃນກໍຍັງໄດ້. ໂອເຄ ສ່ວນ math ເຮົາຈະເກັບດ້ວຍຊື່ເນາະ math ເນີ້ຍ name ແລ້ວກໍສະຫວັນ IT Dev ນີ້ ກໍຕາມດ້ວຍອາຍຸ ອາຍຸກໍເກັບເປັນຕົວເລກນີ້ນະ. ອາດຈະ ສ່ວນ boolean boolean ຈະເກັບເປັນ ມັນຈະມີສອງຄ່າເທົ່ານັ້ນເນາະ ກໍຄື true ກັບ false ໃສ່ໄປ ສ່ວນຫຼາຍຈະແຍກໃຊ້ໄປ ປະມານວ່າ ໂຕນີ້ຖືກເປີດແລ້ວບໍ່ ແບບໄຟ ປະມານວ່າໄຟ ດອກໄຟໃນເຮືອນເນາະ ຖືກເປີດ ຖືກປິດໄປແລ້ວ. ຄັນຖືກເປີດແລ້ວຄື true ປິດໄປແລ້ວກໍຄື false ປະມານນີ້. ຖ້າຢາກຮູ້ວ່າ ເຮົາຈະເອົາຂໍ້ມູນພວກນີ້ມາສະແດງເນາະ ກ່ອນອື່ນໃນພາສາ Dart ນີ້ ເວລາຈະເອົາມາໂຊໃນ output ແບບນີ້ເນາະ ເຮົາຕ້ອງໃຊ້ຄຳວ່າ print ດ້ວຍ name ເອົາພວກຕົວແປ ຊື່ຕົວແປມາໃສ່ ປຸບ ເອົາຕົວນີ້ມາໂຊກ່ອນ ທຳອິດເດີ ປຸບ ສະຫວັນ IT Dev ໄດ້ໂຊຕົວນີ້ເນາະ ແຕ່ຢາກໃຫ້ມາໂຊ 18 ເຮັດໃດ output ປຸບ ເອົາຕົວນີ້ມາໃສ່ເນາະ ຄືກັນເລີຍ ເອົາຫຼາຍໆກ່ອນ ປຸບ ບໍ່ໃຫ້ເສຍເວລາ list name list name ໂອເຄ is active ໂອເຄ ປຸບ ນັ້ນ ເອົາມາໂຊເນາະ ເຊິ່ງສອງໂຕນີ້ ເຊິ່ງໂຕນີ້ຈະເປັນຂອງ list ໂຕນີ້ຈະເປັນຂອງ map ໂອເຄ ໂອເຄ ພວກນີ້ຈະເຂົ້າໃຈຄ່າວໆໄວ້ເນາະ ຈະມາອະທິບາຍກັບ list list ໃຊ້ ວິທີໃຊ້ຂອງມັນກໍຄື ເວລາເຮົາຢາກໄດ້ແຕ່ສະຫວັນ IT Dev ແຕ່ວ່າເອົາ 18 ອາຍຸມາພ້ອມ ເຮົາຈະເຮັດອັນໃດ? ໂອເຄ ມາເບິ່ງວິທີກັນ ຂໍຄອມເມັນໄວ້ກ່ອນ ເວລາຂອງ ຈຸດພິເສດຂອງ list ກໍຄື ເຮົາຈະເກັບເປັນອັນດັບຂອງ index ເນາະ ຄື ສູນ ໜຶ່ງ ເວລາເຮົາຈະເອົາຊື່ມາໃສ່ກໍຄືຕ້ອງນັບງ່າຍໆ ສູນ ໜຶ່ງ ຄືຕົວນີ້ກໍຄືຄ່າເລີ່ມຕົ້ນກໍຄືສູນເນາະ ເຮົາກໍເອົາສູນມາໃສ່ ແລ້ວກົດ run ລອງເບິ່ງ ປຸບ ໂອເຄ ມາແລ້ວເນາະ ສະຫວັນ ສ່ວນເອົາຕົວນີ້ອອກມາພ້ອມ ປຸບ ເຮົາກໍມີແຕ່ເອົາກົດໃສ່ໜຶ່ງ ເພາະເຮົານັບໃໝ່ ສູນ ໜຶ່ງ ກົດມາໃໝ່ ປຸບ ນະ 18 ສ່ວນ map ເຮົາຈະໃຊ້ຄ້າຍໆຕົວນີ້ ແຕ່ວ່າຈະປ່ຽນວິທີໜ້ອຍໜຶ່ງ ໂອເຄ ຈະໃຫ້ເຫັນຄວາມແຕກຕ່າງເນາະ ປຸບ ໃສ່ເປັນວົງປີກກາ ປີກກາຫຼືຂໍ້ ໂອເຄ ຕົວນີ້ສ່ວນ map ເຮົາຈະໃຊ້ເປັນຊື່ມັນເລີຍ ເພາະວ່າເກັບເປັນສູນເປັນໜຶ່ງ ຊື່ປຸບ ລອງເບິ່ງເດີ ແລ້ວຈະມີຄ່າເລີ່ມຕົ້ນຂອງມັນໃນນີ້ ຄ່າໂຊທຳມະດາ ບໍ່ມີໃສ່ຕົວນຳໜ້າຄືຊື່ເນາະ ປຸບ ນະ ມັນຈະໂຊຕົວນີ້ ປຸບ ນີ້ກໍຄືຕົວນີ້ ແຕ່ມັນຈະໂຊທັງໝົດເລີຍ ແຕ່ວ່າຕົວລຸ່ມກໍຄືຕົວນີ້ ມັນຈະໂຊແຕ່ຊື່ ທີ່ວ່າເຮົາຕ້ອງການຊື່ກໍເອົາຊື່ມາໃສ່ ຊຸດເຮົາຕ້ອງການອາຍຸ ເຮົາກໍເອົາອາຍຸມາໃສ່ ປຸບ ນະ ກໍຈະມີແຕ່ອາຍຸເນາະ ປະມານນີ້ເນາະ ສຳລັບການໃຊ້ພວກ list ພວກ map ພວກປະກາດຕົວແປ ປະກາດຕົວແປ ຕາມພື້ນຖານເນາະ ຕົວນີ້ເຮົາຕ້ອງຄວນຈື່ໄວ້ ກ່ອນເຮົາຈະໄປຂຽນລົງພື້ນຖານຂຽນໂປຣແກຣມທີ່ໃຫຍ່ໆ ເຮົາຕ້ອງຮູ້ພວກນີ້ໄວ້ເນາະ ຄືພື້ນຖານສຳຄັນຫຼາຍໆ ໂອເຄ ຕໍ່ມາເຮົາຈະມາສອນພວກ class person ພວກ class ແມ່ນຫຍັງ class ໃຊ້ໄວ້ເພື່ອຫຍັງ ໃນພາສາ Dart ເນາະ ມັນຈະເນັ້ນພວກ OOP ໂດຍສະເພາະເນາະ ເຮົາຕ້ອງຮູ້ຈັກພວກນີ້ໃຫ້ຫຼາຍ ໂອເຄ class ກໍເໝືອນກັບແປ້ນພິມຂຽວ ຕົວຢ່າງຄືກັບຄົນເຮົາເນາະ ຄົນເຮົາ ໃນຮ່າງກາຍຄົນເຮົາ ໃນຄົນເຮົາຕ້ອງມີຊື່ ຕ້ອງມີອາຍຸ ຕ້ອງມີໃບໜ້າຂຽນດ້ວຍຫຍັງຕ່າງໆ ທີ່ກ່ຽວກັບຄົນເຮົາເນາະ ຕົວຢ່າງ person ນີ້ຕ້ອງມີຊື່ກ່ອນເນາະ string ນີ້ name ນີ້ ຕົວ it ນີ້ person ກໍຄືຄົນແລ້ວ ຕ້ອງມີຊື່ ຄົນຄົນນີ້ ຕ້ອງມີອາຍຸ ອ້າວ ປຸບ ນີ້ ໄດ້ລະສອງຢ່າງ ບາດນີ້ ປຸບ ເຮົາຕ້ອງປະກາດໃຫ້ມັນເຫັນກ່ອນວ່າ ຕ້ອງນຳໃຊ້ມັນກ່ອນ ຕ້ອງໃສ່ ວົງປີກກາ this name ໂອເຄ ຕໍ່ມາ ຕໍ່ມາເຮົາຈະເປີດ ເຮົາຈະໃຊ້ວ່າ ເຮົາຈະເອົາພວກນີ້ມາໃຊ້ ຄົນພວກນີ້ເອົາມາໃຊ້ໃນນີ້ ຕ້ອງປະກາດຊື່ class ກ່ອນ ຕາມດ້ວຍຕົວແປ ຮັກສະຫຍັງກໍໄດ້ person ໃຫ້ການມັນຈະງ່າຍ ປຸບ ເຊີນອອກມາ ປິດໃຫ້ມັນທຸກຄັ້ງເນາະ ໃນພາສາພວກນີ້ ພາສາ Dart ມັນຈະງ່າຍ ໃຊ້ງ່າຍ ຄືເວລາເຮົາຈະພິມເນາະ ພໍໃສ່ໄປຕົວນີ້ໄປແລ້ວນີ້ ມັນຈະໂຊໃຫ້ເຮົາເຫັນວ່າເຮົາເລືອກໃສ່ຕົວໃດ ຊຸດໃສ່ name ປຸບ ປັບ ດຽວກ່ອນ ປຸບນະ ເອົາໃຫ້ເຫັນກ່ອນ. ເວລາເຮົາຈະປຣິນຂໍ້ມູນມາຈາກຄາດໄດ້ person dot name ນີ້ ເວລາຊິຣັນເດີ ມັນຊິມີບໍ່ຂໍ້ມູນອອກມາ ມັນຈະເປັນທ້າວເນົ່າເນາະ ເພາະວ່າເຮົາຍັງບໍ່ຕັ້ງຊື່ໃຫ້ຄົນຜູ້ນີ້. ເຮັດໃດຈັ່ງຕັ້ງຊື່ມັນ ຄືມາຈາກຕົວນີ້ແຫຼະ ຄືເນມ ເນມຊື່ຫຍັງ ສະຫວັນ IT Dev ໂອເຄ ລອງເບິ່ງອັນນີ້ເຮັດໃດ ປຸບ ນີ້ ສະຫວັນ IT Dev ມັນຮຽບຮ້ອຍແລ້ວ. ບັດນີ້ສຸດເຮົາເອົາອາຍຸມາໃສ່ເດີຊະ ມັນຊິໂຊບໍ່? ປຸບ ເທົ່າກັບໂນເນາະ ເພາະວ່າເຮົາຍັງບໍ່ເອົາອາຍຸມາໃສ່ ເຮົາຕ້ອງມາໃສ່ໃຫ້ມັນກ່ອນ. ປຸບ 18 ປີ ປຸບ ໂອເຄ ມາແລ້ວ. ນີ້ກໍຄືການໃຊ້ຄາດເນາະ. ບາດນີ້ຈະມາສອນກ່ຽວກັບການໃຊ້ຟັງຊັນ ໂຊເນມ ນີ້ຄືການປະກາດໃຊ້ຟັງຊັນເນາະ ໂຊເນມ ໂອເຄ. ແລ້ວໂຊເນມອັນນີ້ຈັ່ງໃດ? ຕົວຢ່າງຈະປຣິນຢູ່ນີ້ເລີຍ ລອງປຣິນຢູ່ເທິງ ປຣິນອອກຈາກຕົວນີ້ນີ້ ປຸບ ປຣິນອາຍຸພ້ອມ ປຸບ ຮຽບຮ້ອຍ. ຕົວນີ້ເອົາອອກ ປຸບ ເອົາໃໝ່ ລອງປະກາດວິທີໃຊ້ຟັງຊັນປະກາດເນາະ ເຮົາຕ້ອງເຮັດນີ້ person ດອດ ດອດຫຍັງ ດອດ ໂຊເນມ ກົດປຸບ ຮຽບຮ້ອຍ ຣັນມາເນາະ ເພາະມັນຈະເອີ້ນໃສ່ຕົວນີ້ ໃສ່ຕົວນີ້ແລ້ວມັນຈະແລ່ນລົງມາລຸ່ມນີ້ ປຸບ ບາດໜຶ່ງ ແລ້ວກໍແລ່ນລົງມາຕົວນີ້ ແລ້ວກໍມາໂຊໃນນີ້ ນີ້ ແລ້ວປິດເອົາພຸດອອກມານີ້. ໂອເຄ ສຳລັບວິດີໂອນີ້ກໍຈົບໄປແລ້ວເນາະ ສຳລັບການສອນພື້ນຖານກ່ຽວກັບພາສາດາກເນາະ ຫວັງວ່າທຸກຄົນຈະເຂົ້າໃຈ. ຖ້າຫາກວ່າທ່ານຜູ້ຊົມມີບໍ່ເຂົ້າໃຈຕົວໃດກໍສາມາດມາກົດ ສາມາດຄອມເມັນໄດ້ເນາະ ເພາະວ່າບໍ່ເຂົ້າໃຈຕົວໃດ ດຽວທາງຂ້າພະເຈົ້າຈະມາຕອບຄອມເມັນເອງເນາະ. ສຳລັບວິດີໂອຕໍ່ໄປເນາະ ຈະໄປເປັນ ຈະປູພື້ນຖານກ່ຽວກັບການໃຊ້ບິກເຈັດ ກ່ຽວກັບເຟຣມເວີກຂອງດາກເນາະ ວ່າຈະໃຊ້ຈັ່ງໃດ ການຂຽນຮ່ວມກັບພາສາດາກ ກັບດາກກັບຟິວເຕີ ມັນຂຽນກັນຈັ່ງໃດ. ໂອເຄ ສຳລັບໃຜທີ່ເບິ່ງຈົບແລ້ວກໍຢ່າລືມກົດຊັບສະໄຄຣບ໌ເນາະ ເພື່ອເປັນກຳລັງໃຈ ຫຼືວ່າເພື່ອຕິດຕາມວິດີໂອຕໍ່ໄປເນາະ ແລະ ຢ່າລືມກົດກະດິ່ງ. ໂອເຄ ສຳລັບຕອນນີ້ກໍຂໍຂອບໃຈທຸກທ່ານເນາະ.